ຄືຊ່ຳເຮືອນເຈົ້າໄດ້ ເອີ້ນດົງຫຍັງນີ້? ຮະ? ດົງປູດ. ດົງປູດ. ໂອ້ ເຮືອນໃຫຍ່ແບບນີ້ເອີ້ນດົງປູດ. ໂອ້ ຫຼັງຄາກໍໄປພຸ້ນເລີຍ. ອໍ ໄມ້ຫັກ ໄມ້ຫັກເລີຍ. ໂອ້ ໂອ້ ຕົ້ມແນວນີ້ເລີຍນີ້. ໂອ້ ກິໂລໜຶ່ງເທົ່າໃດເຂົ້າຢູ່ທາງນີ້? ນີ້ເປົາໜຶ່ງກໍ 120,000. ໂອ້ ເປົານີ້ 120,000. ໂອ້ ໄປຮັບຈ້າງໝູ່ສັກໃຫ້ເຮົາຊື້ເຂົ້າ. ໂອເຄເນາະ ພີ່ນ້ອງເນາະ ເປີດພາບຂຶ້ນມາໃນມື້ນີ້ເນາະ ພີ່ນ້ອງເນາະ ກະມາພົບມາພໍ້ກັບທາງຊ່ອງພໍ່ນ້ອງມິນນີ້ Channel ຄືເກົ່າ ພີ່ນ້ອງເອີຍ. ຖືວ່າດົນເຕີບແລ້ວເນາະ ທີ່ທາງບ່າວຕ້າບໍ່ໄດ້ຖ່າຍຄລິບ ອັບຄລິບລົງທາງຊ່ອງພໍ່ນ້ອງມິນນີ້ເນາະ ພີ່ນ້ອງເນາະ. ພຸ້ນ ເອື້ອຍເພິ່ນ ຈັ່ງໃດ ເຈະລູກຂຶ້ນມາແລ້ວ. ປາດໂທ້ເນາະ ເຮືອນບັດເຮືອນສູງ ພີ່ນ້ອງເອີຍ. ຮະ ເນາະ ມື້ນີ້ກະທາງບ່າວຕ້າເອງກະຕິດຕາມທາງພະອາຈານເພິ່ນມາເນາະ ແຈກເຂົ້າຕົ້ມຂະໜົມ ແຈກເງິນເນາະ ກໍໄດ້ໃຫ້ທາງນ້ອງໆ ທາງພໍ່ທາງແມ່ເນາະ ທາງຊາວບ້ານຕານາງເພິ່ນໄດ້ຢູ່ໄດ້ກິນ ພີ່ນ້ອງເອີຍ. ຕິດຕາມທາງພະອາຈານເດັ່ນດວງເພິ່ນມາເນາະ. ມາມື້ນີ້ກະມາທາງພະອາຈານ ແລ້ວກະພີ່ວຸດ ພີ່ໄມ ພີ່ນ້ອງ ບ່າວແສນ ບ່າວຈິດ ບ່າວຕ້າ ບ່າວຫວຽດເນາະ ພີ່ນ້ອງເນາະ ບ່າວສາລີ ພີ່ນ້ອງເອີຍ. ຈັ່ງໃດກະຂໍກາບທັກທາຍສະບາຍດີເດີ ພີ່ນ້ອງເດີ. ເພາະວ່າ FC ທາງຝັ່ງລາວຝັ່ງໄທເນາະ ຫຼືວ່າທາງຕ່າງປະເທດນຳ ພີ່ນ້ອງເອີຍ. ຈັ່ງໃດກະເຂົ້າມາເບິ່ງມາຊົມເນາະ ຊ່ວຍກົດໄລກົດແຊ ເປັນກຳລັງແຮງໃຈທາງຊ່ອງພໍ່ນ້ອງມິນນີ້ Channel ແດ່ເດີ ພີ່ນ້ອງເດີ. ຕອນນີ້ກະຖືວ່າຢູ່ໝູ່ບ້ານທີ່ວ່າ ໂອ້ຍເນາະ ຢູ່ເທິງຈອມພູ ພີ່ນ້ອງ ສູງຂະໜາດ. ບ່າວແສນ ຂຶ້ນມາດູ. ຍ່າງຂຶ້ນມານີ້ກໍຫອບໜຶ່ງແລ້ວ. ໂອ້ ເບິ່ງຫຼັກເສົາໄຟຟ້າໂລດນີ້ ຂະໜາດບ່າວຕ້າມັນບໍ່ໄດ້ຢູ່ຈອມໄດ໋ນີ້ ແຕ່ຂຶ້ນມາຢູ່ຈອມມັນນີ້ ສ່ຳກັນເລີຍກັບຫຼັກເສົາໄຟນີ້. ເຈົ້າຊື່ນ້ອງຫຍັງເກາະ? ຮະ? ໂອ້ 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 ເຮີ້ຍ ຈັ່ງໃດບາດນີ້ ຮະ? ເຫົ່າກະຢ່າງບາດນີ້ ເຫົ່າຫຍັງບາດນີ້? ໂອ້ຍ ບ່າວຕ້າກະລືມຊື່ເພິ່ນແລ້ວ ພີ່ນ້ອງເນາະ. ຫຼາຍໆຄົນກະຄືຊິເຫັນທີ່ວ່ານ້ອງເພິ່ນໜຶ້ງເຂົ້າຢູ່ນີ້. ເອົ້າ ເຫົ່າຫຍັງເດ້ບາດນີ້? ບາດນີ້ທາງພໍ່ແມ່ເພິ່ນມາແລ້ວ ຂໍອະນຸຍາດຂຶ້ນແດ່ເດີນີ້. ເບິ່ງ ພີ່ນ້ອງເນາະ ຂໍອະນຸຍາດບາດຄຳ. ສະບາຍດີນ້ອງຫຼ້າ. ບັນຊວນ ໂດຍ ປ້າ ໃຊ້ໄດ້ນຳໝູ່ແລ້ວບໍ່? ເປັນຂະໜົມ ເປັນເງິນ ເປັນຫຍັງບໍ່ ໄດ້ຢູ່ບໍ່? ສັກໄຫ້ ຮະ? ໂອ້ ໄປຖາງໄຮ່ ອ້າຍຜົວເຮົາ. ນັ່ງ ນັ່ງ ນັ່ງເນາະ. ໃຊ້ ອັນ ເຈົ້າໄດ້ນຳໝູ່ແລ້ວ ຫຼືວ່າຍັງບໍ່? ບໍ່ຮູ້ພາສາ. ໂອ້ ຍັງບໍ່ຮູ້ພາສາ. ໂດຍ ເຮົານັ່ງຕາມທາງຊີ້ບໍ່ເປັນຫຍັງບໍ່ນີ້? ໄດ້ບໍ່? ອໍ ບໍ່ຮູ້ເນາະ. ປ້າ ລູກຈັກຄົນມາມື້ນີ້ຄືຫຼາຍແທ້ນີ້? ລູກຫ້າຄົນ. ຫ້າຄົນ. ໂອ້ຍເນາະ. ນ້ອງຫຍັງນີ້? ນ້ອງຫຍັງຊື່ເພິ່ນນີ້? ນ້ອງເພັດ. ນ້ອງເພັດ. ນ້ອງນ້ຳເພັດ ພີ່ນ້ອງເອີຍ ຈື່ແລ້ວບັດນີ້. ລູກກົກເລີຍ. ລູກກົກເລີຍຫວາ? ຈັກປີ ຈັກປີ? ບໍ່ຮູ້ ບໍ່ໄດ້ຈົດ. ບ່າວຕ້າປະມານ ຢູ່ປະມານ 10 ປີ ຫຼືວ່າ 8 ປີ ແມ່ນ ປະມານນີ້ເນາະ. ຫຼືວ່າເມັ້ນມາແດ່ເດີ ພີ່ນ້ອງເດີ. ຜູ້ນີ້ຜູ້ທີສອງນີ້ເນາະ. ອໍ ຜູ້ທີສອງ ທີສອງ ແລ້ວກໍຜູ້ຢືນທີສາມເນາະ. ເບິ່ງ ພີ່ນ້ອງເນາະ. ທີສາມ ທີສີ່ ຜູ້ນອນທີຫ້າ ພີ່ນ້ອງ. ເພິ່ນບໍ່ໄດ້ໃສ່ສົ້ງກ່ອນນີ້. ບັດອ້າຍຊື່ຈັ່ງໃດຊະອ້າຍ? ຮະ? ອ້າຍບຽນ. ເຈົ້າເດ້? ຊື່ໃໝ່. ຊື່ມີ. ຊື່ມີ. ໂດຍ ເອົາແລ້ວ ຊື່ຄືແມ່ນ້ອງມິນນີ້ເລີຍຊະນີ້ເນາະ. ຕອນນັ້ນນະ ເຮົາ ບ່າວຕ້າມານັ້ນ ຊຸມເຈົ້າບໍ່ຢູ່ ຊຸມເຈົ້າໄປໃສ? ເຮົາໄປໄຮ່ ໂອ້ ໄປໄຮ່ບໍ່? ພໍ້ແຕ່ນ້ອງເພິ່ນຕອນນະ ເຫັນໜຶ້ງເຂົ້າໜຶ້ງຫຍັງຢູ່ນີ້ຕອນນະ. ບໍ່ມີນ້ອງເອີຍ ເຂົ້າກິນກໍບໍ່ມີເນາະ ຫຼາຍ ກິນເຂົ້າເຈົ້າ ເຂົ້າເຈົ້າ. ກະເຄີຍມີຜູ້ມາຊ່ອຍເຫຼືອເບື້ອງຕົ້ນຢູ່ບໍ່? ແບບວ່າມີເຄີຍຜູ້ມາຊ່ອຍເຂົ້າຊ່ອຍນ້ຳຢູ່ບໍ່? ເຄີຍບໍ່? ເອົາ ໂອ້ ດົງ ແມ່ນໂຕ ດົງນະຄືເຮືອນ ລາວເວົ້ານະ ດົງລາວ ດົງນີ້ຄືເຮືອນລາວນີ້ ດົງເຮືອນລາວ ເຮືອນລາວນະ. ໃຫ້ລາວພາໄປເບິ່ງແດ່ນະ ບອກໃຫ້ລາວວ່າ ໃຫ້ພາ ໃຫ້ລາວພາ ອັນນັ້ນກໍຍິງ ເປົ່າອີກ ຕູ້ ພາເພິ່ນໄປເບິ່ງດົງເຈົ້າແດ່ຫັ້ນ. ພາໄປເບິ່ງດົງແດ່. ດົງກຶ້ຍບໍ່ ຊ່ຳນ້ອຍນະ ເຮືອນນ້ອຍດົງກຶ້ຍ ດົງກຶ້ຍ ຊ່ຳເຮືອນໃຫຍ່ດົງປູດເນາະ. ຄືຊ່ຳເຮືອນເຈົ້າໄດ້ເອີ້ນດົງຫຍັງນີ້? ຮະ? ດົງປູດ ດົງປູດ. ໂອ້ ເຮືອນໃຫຍ່ຊ່ຳນີ້ເອີ້ນດົງປູດ. ອໍ ຫຼັງຄາກໍໄປພຸ້ນເລີຍ. ອໍ ໄມ້ຫັກ ໄມ້ຫັກເລີຍ ລົມພັດ. ຢ່າວ່າຊັ້ນວ່າຊີ້ເດີ ແບບກາຍຂຶ້ນມາທາງນີ້ຄືວ່າໄມ້ຫຼາຍຢູ່ ແບບວ່າ ໜ້າແຕ່ບໍ່ແມ່ນໄມ້ຊຸມເຈົ້າແມ່ນບໍ່? ໄມ້ຫວຽດ. ໂອ້ ຂອງຫວຽດ. ເອົາ ຕັດບໍ່ໄດ້ ໂອ້ ຕັດ ໂອ້ ຕັດບໍ່ໄດ້. ໂດຍ ເພາະວ່າກາຍຂຶ້ນມາເຫັນແປກໆຢູ່ເນາະ. ໂອ້ ໄມ້ທາງນີ້ຫຼາຍຢູ່ ເປັນຫຍັງຄືວ່າເພິ່ນຄືບໍ່ເອົາເມືອເຮັດເຮືອນຊີ້ນະ? ຢາກເຮັດແຕ່ນ້ອງບໍ່ມີໄມ້. ໂອ້ ແທ້ຈິງແລ້ວເພິ່ນ ໄມ້ເບິດໝົດເລີຍ ເພາະມັນເປັນດິນຂອງເພິ່ນເດ້ເນາະ. ໂອ້ ຖືວ່າແຖວນີ້ເປັນຂອງເພິ່ນເບິດເລີຍ. ໂອ້ ຕ້ອງບໍ່ໄດ້ແລ້ວຊັ້ນ ມີແຕ່ໄປຮັບຈ້າງເພິ່ນເນາະ. ໂອ້ ບັດຝົນຕົກມາກໍມາໂຮມຢູ່ແຈນີ້ເນາະ. ແມ່ນ ຝົນຕົກມາ ມາໂຮມຢູ່ແຈນີ້. ຕົກກໍປຽກໝົດ. ຝົນຕົກກໍປຽກເບິດລາວ. ອັນນີ້ນ້ຳກິນນີ້ເນາະ. ນ້ຳກິນ ນ້ຳກິນ. ຍັງຕິບເຂົ້າກໍຄືບໍ່ມີລະບັດ. ບໍ່ມີເຂົ້າເອີຍ. ໂອ້ ເຈົ້ານີ້ ເບິ່ງ ເຮົາຂໍຂຶ້ນໄປເບິ່ງໄດ້ບໍ່? ເບິ່ງ ເບິ່ງ ເບິ່ງ. ເດີ ຂໍອະນຸຍາດພີ່ນ້ອງ ຂໍອະນຸຍາດ. ອຶບ ໂອ້ ເຈົ້າ ໂອ້ ຕົ້ມແນວນີ້ເລີຍນີ້. ໂອ້ ກິໂລໜຶ່ງເທົ່າໃດເຂົ້າຢູ່ທາງນີ້? ນີ້ເປົາໜຶ່ງກໍ 120,000. ໂອ້ ເປົານີ້ 120,000. ໂອ້ ໄປຮັບຈ້າງໝູ່ຊັກໄຮ່ ເຮົາຊື້ເຂົ້າ. ເຈົ້າ ຖ້າເຂົ້າໜຽວໄດ້ກິໂລໜຶ່ງແນວໃດ? 10 ປາຍ 10 ປາຍບໍ່? ເນາະ ກິໂລ 10 ປາຍພັນ ພີ່ນ້ອງເນາະ ຖ້າເຂົ້າໜຽວ. ພໍເປັນຕາຢ້ານນະ ຖ້າໄຟອັນຕົກໄຟລາມລົງນີ້ເນາະ. ນັ່ງຢູ່ນີ້ ໂອ້ ກະຍຸມກະຍັງ ມາຍັງເຮັດຫຍັງໃສ່ໂຕນະ? ແຫ້ວ ຮະ? ແຫ້ວ ແຫ້ວ ແຫ້ວຫຍັງນະ? ແຫ້ວໄກ່ ໄກ່ປ່າ. ໂອ້ ແຫ້ວໄກ່ປ່າ. ກໍເຄີຍໄດ້ຢູ່ບໍ່? ໄດ້. ກໍເຄີຍໄດ້ໂຕເປັນໆຢູ່ບໍ່? ແບບໂຕທີ່ມັນຍັງມີຊີວິດຊີ້ນະ ເຄີຍໄດ້ບໍ່? ໂອ້ ມີແຕ່ໄດ້ຕຸຍເລີຍ. ແມ່ນ. ໂອ້ ແມ່ນ. ນ້ຳທ້ອງນີ້ກໍແມ່ນບໍ່ນີ້? ໂອ້ ຈັກເດືອນແລ້ວ ຈັກເດືອນແລ້ວນີ້? ຮອດແລ້ວ 8 ເດືອນ. ໂອ້ ປາໂທເນາະ ຄຸມກຳເນີດນຳບໍ່ທັນໄດ້ນີ້ ກໍນີ້ ຢູ່ທາງນີ້ນີ້ ແບບວ່າເພິ່ນບໍ່ໄດ້ຄ່ອຍແບບວ່າມີຮ້ານຢາ ຫຼືວ່າຮ້ານຂາຍຂະໜົມບໍ່? ເຮັດໄດ້ມີຮ້ານ ນ້ອງເຂົ້າກິນກໍບໍ່ມີ. ຢ້ານວ່າມີຮ້ານຂາຍຢາຄຸມຢາຫຍັງນີ້ ບໍ່ມີ ບໍ່ມີເນາະ. ໂອ້ ຫຸງເຂົ້າກິນກັບແກງໜໍ່ໄມ້. ບັດຈຳວ່າໄດ້ໄກ່ປ່າມາແກງໃສ່ຄືຊິແຊບເດ້ເນາະ. ໄປເຮັດງານໄມ້ວິກນະ ໄກເຕີບບໍ່? ໄກເຕີບຢູ່ເພິ່ນວ່າ. ຈັ່ງໃດບ່າວສາລີ? ເຫັນແລ້ວອຶ້ງເລີຍ. ອຶ້ງເລີຍຂ້ອຍ. ແຕ່ວ່າເນາະ ຜູ້ໃນທ້ອງກໍນີ້ກໍແຕ່ວ່າ ຜູ້ໃນທ້ອງ ເຈັດຄົນ ຜູ້ຢູ່ໃນທ້ອງບໍ່? ບໍ່ຕະ ແມ່ນ ອັນລູກເຈົ້າຜູ້ອັນອອກມາແລ້ວນີ້ຫ້າຄົນເນາະ. ຫົກທັງຜູ້ນີ້ແມ່ນບໍ່? ອໍ ຫົກ ຫົກຄົນ. ແມ່ນ ຫົກ. ນີ້ນະ ນັ່ງລຽນກັນສະຫຼອຍຢູ່. ລູກຊີ້ແຊບລາບຢູ່. ມື້ນີ້ຫຼັງຄາລາວກໍ ຢູ່ກັບຜົວບໍ່? ໂອເຄ ຢູ່ກັບຜົວ. ລະວັງຕົກເດີ. ສະບາຍດີເດີເນາະ ສະບາຍດີ. ລູກເຈົ້າເບິດບໍ່ນີ້? ລູກເຈົ້າເບິດບໍ່ນີ້? ໄດ້ ແມ່ນເບິດບໍ່ນີ້? ສອງຄົນລູກນ້ອງ. ບໍ່ແມ່ນແຕ່ສອງຄົນ ຍັງມີອີກຜູ້ນອນຜູ້. ວ່າລູກເຈົ້າເບິດນະ. ຫ້າຄົນ. ຫົກ ຜູ້ຫົກຄືຢູ່ໃນທ້ອງ. ແມ່ນ. ຈັກເດືອນແລ້ວນີ້? ຜູ້ນີ້ກໍແມ່ນບໍ່ລູກເຈົ້າ? ແມ່ນ. ຈັກເດືອນນະຈະຖືພາ? ແປດ. 8 ເດືອນ. 8 ເດືອນ. 8 ເດືອນ. ໃກ້ແລ້ວເດ້ເນາະ. ໃກ້ແລ້ວ. ຄືເຮົາເກີດລູກນີ້ ເກີດຢູ່ໃນອັນໝໍຕຳແຍບ້ານນີ້ບໍ່? ໂດຍ ໂດຍ ເປັນໄດ້ທາງເຮືອນເພິ່ນໃຫ້ເຮັດຢູ່ຄົວກິນຢູ່ເທິງເລີຍບໍ່? ໜຶ້ງເຂົ້າໜ້າຢູ່ເທິງເລີຍ. ຂຶ້ນໄປເບິ່ງໃນຫຸງເຂົ້າຄົນກຸ້ມໆຢູ່ນະ. ຢາກເຮັດເຮືອນບໍ່ມີໄມ້. ຫຼັງຄາກັບຢູ່ ຫຼັງຄາເປີດ ຝົນຕົກແຮງຊິບໍ່ປຽກເບິດບໍ່? ປຽກ. ບໍ່ໄດ້ເຫຼືອຫຍັງເລີຍ. ນັ່ງລົງນີ້ລະ ນັ່ງລົງ. ໂອ້ຍ ເພື່ອກັນຢູ່ເທິງເສົາຢູ່ອັນນີ້ດີເນາະ. ຢູ່ແບບ ມາຕອນນັ້ນບໍ່ພໍແລ້ວ ມາຕອນນັ້ນ. ແຕ່ວ່າທາງເຂົາອ້າຍຕຽງເຄີຍເຂົ້າມາຢູ່ເນາະ. ເພິ່ນຊ່ອຍເຂົ້າແມ່ນບໍ່? ຄືວ່າແຫຼະ ເຮົາມາແຕ່ກ່ອນກະ ບາງເທື່ອກະມີຢູ່ຊຸດຍັງຊີບນະ ແຕ່ວ່າອັນນີ້ມາເຮົາບໍ່ໄດ້ບອກໄດ້ແຈ້ງພີ່ນ້ອງນະ. ໂດຍ ເລີຍແບບວ່າ ມາແບບວ່າ ກະທັນຫັນເນາະ. ໂດຍ. ບໍ່ໄດ້ ເພາະວ່າ ມາຮອບໜ້າຮອບໃນມີໂອກາດແລ້ວຊິຖືເຄື່ອງມາແຈກນຳ. ໂດຍ ເນາະ. ສິ່ງທີ່ສຳຄັນແບບໃນໝູ່ບ້ານຊົນນະບົດຊີ້ນະ ຄືເຂົ້າ ແລ້ວກະຊ່ວຍເຫຼືອເບື້ອງຕົ້ນ ເປັນແບບທີ່ໄດ້ ສົມມຸດວ່າເຮືອນເພິ່ນເພ ແລ້ວກະສ້ອມແຊມເລັກໆນ້ອຍໆເນາະ ບໍ່ແຊນເນາະ. ມັນ ແມ່ນ ເນາະ. ແມ່ນ ມັນຊິຄູ່ກັນຊີ້ນະ. ຊິໄດ້ດັງສັງກະສີຂາດຫາຍແຜ່ນໜຶ່ງສອງແຜ່ນ ຊິຊື້ແກ່ເຂົ້າມາ ສົມມຸດວ່າມີຜູ້ຊ່ອຍຊີ້ນະ. ໂດຍ ໂດຍ. ຫຼືວ່າໄມ້ມັນບໍ່ພໍຈັກເສັ້ນຈັກຫຍັງຊີ້ນະ. ເຫັນວ່າໄມ້ສັບລາບຊີ້ກະແຕະຕ້ອງບໍ່ໄດ້ເດ້. ແມ່ນບໍ່? ໄມ້ຈັງໄພນີ້ບໍ່? ແມ່ນ ໄມ້ຈັງໄພ ໄມ້ຫຍັງກໍແລ້ວແຕ່ແມ່ນບໍ່? ຂອງເພິ່ນເບິດແມ່ນບໍ່? ແຕ່ວ່າໄມ້ຫຼາຍໆທີ່ເຮົາເອົາມາ ເອົາບໍ່ໄດ້ແມ່ນບໍ່? ເຮົາຕັດບໍ່ໄດ້. ບໍ່ເອົາມາເຮັດເຮືອນເລັກໆນ້ອຍໆນີ້ບໍ່? ເຂົາຮ້າຍແລ້ວອະ. ປ່າເຂົາ. ໂອ້ ແບບຢູ່ຊື່ໄດ້ບໍ່ເຊ? ເອົາ ຄືດິນດອນນີ້ ຕອນຫຍ້ານີ້ ບໍ່ແມ່ນທີ່ເຮົາເອງບໍ່? ເປັນທີ່ຄົນຂອງເພິ່ນບໍ່? ໂດຍ ໃກ້ໄມ້ ຄົນພູ ລົງພູ. ບໍ່ມີລົດແກ່. ຖ້າບັດຢູ່ໄຮ່ເພິ່ນລີບັດມັນໄກບາດ. ແບກ ໃຜຈະມາຈ້ະ? ໃຜຈະມາ ແມ່ນບໍ່? ນີ້ລູກ ລູກເຈົ້າບໍ່? ເພິ່ນມາຫາເຫັດປວກບໍ່? ລູກຄົນກົກບໍ່? ໂອ້ ນອນນຳກັນເບິດເລີຍບໍ່? ກິນນີ້ກໍນອນນຳກັນບໍ່? ນອນຢູ່ແລ້ວ. ກະທ່ອມນ້ອຍ ເບິ່ງຢູ່ບ່າວສາລີເນາະ. ນະ ແບບໄມ້ຈັງໄພທີ່ວ່າໄຟໄໝ້ມັນລົ້ມມັນຫຍັງຊີ້ ເພິ່ນກໍບໍ່ໃຫ້ເອົາບໍ່? ທາງເຂົ້າ. ຮະ? ທາງເຂົ້າ ເຂົາຢາກທາງໃຫ້ ເຂົາໃຫ້. ຊຸມເຈົ້າ ເອົາ ຊຸມເຈົ້າຖາງແລ້ວ ຊຸມເຈົ້າເອົາບໍ່ໄດ້ບໍ່ໄມ້ມັນ? ບໍ່ໄດ້. ຄືເຮົາຖາງເຮົາມາໃຊ້ກໍບໍ່ໄດ້ຕິ? ມັນເປັນຂອງເຂົາເຈົ້າແລ້ວເຮົາເອົາບໍ່ໄດ້. ເຮົາໄດ້ຖາງ. ໂອ້. ແຕ່ວ່າດິນນີ້ແບບບໍ່ແມ່ນຂອງຊຸມລາວ ດິນຂອງຊຸມເຈົ້າແບບທໍ່ເຮືອນນີ້ເນາະ. ບໍລິເວນ ເຮືອນ. ແຕ່ວ່າດິນເຈົ້າຂອງນະມັນໄກ. ຂຶ້ນພູຂຶ້ນເຂົາ. ໂດຍ. ບັດລົດລາງທີ່ແກ່ບໍ່ມີ ແກ່ມາບັດບໍ່ມີ ບໍ່ມີລົດເບິ່ງລົດແກ່ ລົດຈັກກັບລົດເພໄດ້ບັດນີ້ເນາະ. ເອີຍ ຍາກພີ່ນ້ອງເນາະ ຍາກນຳ ໜຶ່ງ ບໍ່ມີຍານພາຫະນະ ສອງ ໄກຕົວເມືອງ. ແມ່ນ. ຊິສົມມຸດເປັນໄຂ້ເປັນໜາວກໍປຸ ເພື່ອຊິອອກໄປຮອດໃນເມືອງເນາະ. ສົມມຸດຄອດລູກກໍແມ່ນຄອດຢູ່ນຳບ້ານແບບບ້ານໆເລີຍ ແບບໝໍຕຸມແຍເຮົາເລີຍ. ແມ່ນ. ແຍ່ເລີຍ. ເກີດລູກ ສົມມຸດວ່າເກີດລູກເກີດຫຍັງກັນເນາະ. ຖ້າວ່າມີຜູ້ ຈັ່ງໃດພີ່ນ້ອງເນາະ ແບບມີຢາຄຸມກຳເນີດເນາະ. ໂດຍ ແຕ່ວ່າມັນກະຊິບໍ່ຕະຫຼອດໄປຄືເກົ່າ. ສົມມຸດວ່າໃຫ້ເພິ່ນກິນນ້ຳແຜງສອງແຜງນີ້ ແຜງໜຶ່ງນີ້ ກຸ້ມຈັກເດືອນລະບາດ ບໍ່ຮູ້ຄືກັນນະ ບ່າວຕາ ເລື່ອງຢາຄຸມນີ້ກໍໄດ້. ເຈົ້າເຄີຍກິນຢູ່ບໍ່ຢາຄຸມ? ບໍ່ເຄີຍ. ຢາຄຸມນີ້ກິນແຜງລະເດືອນເດ້. ກິນແຜງລະເດືອນ. ແມ່ນ. ບໍ່ ແຕ່ມີເມຍຢູ່ພີ່ນ້ອງເນາະ ແຕ່ບໍ່ເຄີຍຊື້ຢາຄຸມໃດ ບໍ່ເຄີຍຊື້ໃຫ້ເພິ່ນກິນ ຂໍອະນຸຍາດນຳເນາະ. ໂດຍ ໂດຍ. ມັນກໍມີຫຼາຍແບບ. ເອົາຊັ້ນເນາະ ເພາະວ່າສະແດງວ່າ ສົມມຸດວ່າເດືອນນີ້ເຮົາກິນເບິດແຜງນີ້ແລ້ວ ກໍຊື້ກິນຕໍ່ແນວນີ້ບໍ່? ແມ່ນ. ໂອ້ ກິນບໍ່ເບິດກໍຖິ້ມໄປເລີຍ. ຖິ້ມໄປເລີຍ. ແມ່ນ. ໂອ້ ເອົາ ຊື້ແຜງໃໝ່. ແຜງເກົ່າບໍ່ໄດ້ເດ້. ຜິດອີກ. ຜິດອີກ. ບໍ່ຢູ່ຄືເກົ່າ. ບໍ່ຢູ່. ລູກ ເອົາ ຊັ້ນເນາະ. ມີລູກນ້ອຍເນາະ. ເບິ່ງເຮືອນຊານຄັບ. ທາງພໍ່ເພິ່ນໄປໃສ ຢາກໄປເຮັດວຽກບໍ່? ເນາະ ຢູ່ເທິງນະ. ເມືອແຕ່ທາງໄຮ່ ເມືອແຕ່ທາງໄຮ່. ຢູ່ເທິງ. ຫາກັນມາ ເມືອແຕ່ທາງໄຮ່ ທາງໄຮ່. ຫາລົງມາ ເນາະ ໄປຊ່ອຍ. ໂດຍ ໂດຍ ໂດຍ. ພັກຜ່ອນເມືອ. ພັກຜ່ອນ. ເພາະວ່ານ້ອງໆເພິ່ນນີ້ກໍ ເພິ່ນນີ້ນະ ເພິ່ນຍັງບໍ່ຢາກເຂົ້າໃຈປານໃດເນາະ ແບບເວລາເວົ້ານຳເພິ່ນເນາະ ອາດຈະຢ້ານເພິ່ນກໍຊິເປັນລົມຢູ່. ເພິ່ນກໍຊິເປັນລົມກັບເຮົາຢູ່ ນີ້ເຮົາເວົ້າກັບເພິ່ນ ເພິ່ນກໍຍັງແບບບໍ່ຢາກຮູ້ເລື່ອງປານໃດ. ຄືນ້ອງເພັດເພິ່ນນີ້ ຈື່ແລ້ວວ່ານ້ອງນ້ຳເພັດເນາະ ປະມານຕອນນັ້ນພໍ້ແຕ່ນ້ອງເພິ່ນນະ ໜຶ້ງເຂົ້າບໍ່? ໜຶ້ງເຂົ້າ ຈື່ຢູ່ນີ້ ເພິ່ນໜຶ້ງເຂົ້າຢູ່ນີ້. ຖາມ ແມ່ນ ຖາມແມ່ໄປໃສ ແມ່ໄປງານວິກເພິ່ນວ່າ ງານແມ່ວິກຫັ້ນນະ ໄປຖາງໄຮ່ເນາະ. ແຕ່ ມີເຂົ້າກິນ. ນີ້ກໍຍັງໜ້ອຍດຽວໜຶ່ງນະ ໃຄແດ່ເປັນເຂົ້າເຈົ້າ. ເຂົ້າເຈົ້ານີ້ເຮົາຫຸງຖ້ວຍໜຶ່ງມັນກໍໄດ້ຫຼາຍເຕີບເນາະ ໃສ່ນ້ຳໄດ້ຫຼາຍ. ກໍເຄີຍບໍ່ເອື້ອຍ ແບບວ່າຈົນບໍ່ມີກິນຈັກດີ້ເລີຍ ເຄີຍບໍ່? ເຄີຍ. ຢາກກິນຫຍັງຊະເອື້ອຍ? ກິນໜໍ່ໄມ້. ກິນໜໍ່ໄມ້ ຊິບໍ່ເປັນກະເພາະຕື່ມບໍ່ເນາະ? ຫາໜໍ່ໄມ້ມາຕົ້ມກິນຊິບໍ່? ຕົ້ມ ແລ້ວກໍຂຸດມັນຂຸດຫຍັງໄປຊັ້ນແຫຼະເນາະ. ໃຫ້ກິນ ກິນຕາງເຂົ້າເນາະ. ຕາງເຂົ້າ ນີ້ຈັກໜ້ອຍກໍໝົດນີ້ ມື້ອື່ນໝົດ ລູກຫຼາຍ. ເຂົ້າເຈົ້າ ເຂົ້ານ້ອຍ ເຮົາຊື້ເຮົາໄປແລ້ວກໍ ລູກ ບາງເທື່ອນີ້ເຮົາກໍບໍ່ໄດ້ກິນໃຫ້ລູກກິນເນາະ. ລູກຫຼາຍ ບາດນີ້ເຂົ້າບັດນ້ອຍ ແລ້ວກໍຈັກໜ້ອຍຊິມີ FC ວ່າເປັນຫຍັງຄືມີລູກຫຼາຍ ຍ້ອນວ່າມັນບໍ່ມີຢາຄຸມກຳເນີດ. ແມ່ນ ຕົວເມືອງ ແລ້ວກໍບໍ່ມີ ແມ່ນ ເງິນຊື້ ກໍແລ້ວກໍຊົນນະບົດ. ແມ່ນ ເປັນຊົນນະບົດພີ່ນ້ອງເນາະ. ຫາເງິນກໍທາງຍາກແລ້ວ ບັດນີ້ບໍ່ຈັກຮອດຢາຄຸມຊ້ຳນະ ຈັກຢູ່ບໍ່? ບໍ່ຈັກຢາ ເນາະ ຄຸມ ໃຜຊິມາແນະນຳ ໃຜຊິມານີ້ເນາະ. ໂດຍ ເອົາຊັ້ນ ເປັນແບບທາງແມ່ລາວນີ້ບໍ່? ເຂົາກໍວ່າບໍ່ເປັນຄືກັນ ເພິ່ນບໍ່ຮູ້ຄວາມເດ້. ບໍ່ເປັນ ຈະຖາມແລ້ວ. ຖາມແລ້ວ ບໍ່ ເຈົ້າຄືວ່າເປັນຊະ? ເຈົ້າຄືວ່າບໍ່ເປັນ. ນີ້ແຕ່ຂະໜາດແມ່ລາວຍັງບໍ່ຢາກເຂົ້າໃຈໃດ. ເປັນບາງຄົນແມ່ນບໍ່? ບາງຄົນກໍບໍ່ຮູ້ກໍຮູ້ເນາະ ຜູ້ບໍ່ຮູ້ກໍບໍ່ຮູ້. ເຫັນບໍ່ ນ້ອງໆເພິ່ນນີ້ ແທ້ຈິງນີ້ເພິ່ນກໍບໍ່ໄດ້ຂີ້ຄຸຍ ແຕ່ວ່າເຮົາເວົ້ານຳເພິ່ນ ເພິ່ນບໍ່ຈັກເຮົາເວົ້າຫຍັງ. ແຕ່ວ່າເພິ່ນເວົ້າກັບເຮົາ ຄວາມໝາຍຄືແບບເວລາເພິ່ນເວົ້າແລ້ວກໍເຮົາກໍບໍ່ຮູ້ຄືກັນ. ມີແຕ່ຫົວ ກໍມີແຕ່ຍິ້ມ ມີແຕ່ ໂອ້ຍເນາະ. ມາລີລະຕະດັງ ປາລີເອົາເມືອລະຕະດັງ. ຫາ ເຫັນບໍ່? ເວລາເພິ່ນເວົ້າ ຈັກວ່າ ຈັກວ່າຕ້ອງມີຜູ້ແປໃຫ້ນະ ວ່າ ເວົ້າງ່າຍກໍຕ້ອງມີລ່າມເນາະ. ຕ້ອງມີລ່າມ ມີລ່າມແປ ແລ້ວວ່າ ເຮົາຖາມໄທເພິ່ນ ເພິ່ນມີລ່າມແປໃຫ້. ເພາະວ່າເພິ່ນກໍເວົ້ານຳເຮົາຢູ່ ແຕ່ວ່າເພິ່ນກໍເວົ້າໃນແບບຂອງເພິ່ນ ເຮົາກໍເວົ້າໃນແບບຂອງເຮົາບາດນີ້ ກໍເລີຍບໍ່ຮູ້ກັນບາດນີ້. ເວົ້າງ່າຍເພິ່ນຮູ້ພາສາເພິ່ນ ເຮົາກໍ ເຮົາຮູ້ພາສາເຮົາເນາະ. ໂດຍ ໂດຍ. ເອົ້າ ບັດນີ້ກ່ອນຊິກັບເນາະ ຖາມກ່ອນ ສົມມຸດວ່າມີຜູ້ໃຫຍ່ເພິ່ນເຫັນຄລິບເຫັນຫຍັງ ແລ້ວເພິ່ນຢາກຊ່ອຍນີ້ ເຈົ້າຕ້ອງການອີ່ຫຍັງກ່ອນໝູ່ເລີຍ? ຕ້ອງການຢາກໄດ້. ໂດຍ. ຢາກໄດ້ເຮືອນ. ໂອ້ ຢາກໄດ້ເຮືອນ ຢາກໄດ້ເຮືອນ ເພາະວ່າ ຢູ່ກໍບໍ່ ຢູ່ຫຼາຍຄົນເນາະ. ມັນຊິຫັກເບິດແຫຼະເນາະ. ມັນລົ້ມຕະຫຼອດ. ລົ້ມຕະຫຼອດ. ໂອ້ ໄມ້ອັນ ໄມ້ໄຜ່ເນາະ ໄມ້ໄຜ່. ນີ້ເຮັດເອົາເອງບໍ່ເຮືອນນີ້? ເຮັດເອງ. ຜ່າແລ້ວ ປຸກຢູ່ນີ້ເລີຍແມ່ນບໍ່? ນີ້ດິນເຈົ້າບໍ່ ຫຼືວ່າແນວໃດ? ນີ້ດິນຂອງອ້າຍໃຫ້. ອໍ ດິນອ້າຍໃຫ້ຢູ່. ກໍບໍ່ແມ່ນວ່າເພິ່ນຂີ້ຄ້ານ ເພິ່ນບັດບໍ່ມີໄມ້ ຊິເອົາໄມ້ຕົວທີ່ເຫັນສຳລາບທີ່ກະແຕະຕ້ອງບໍ່ໄດ້ ເນາະ ຕ້ອງ ໄມ້ໄກໂພດ. ບໍ່ໄດ້ກໍມັນບໍ່ມີແນວພານຳມານະ ບໍ່ໄດ້ກໍເຫັນຢູ່ ແຕ່ວ່າຊິວັດຊິແບກຊິເຂົ້າມາ ມັນໄກ. ສຳບັດຕົວໃກ້ໆ ຊິບັດບໍ່ແມ່ນໄມ້ເຮົາບາດນີ້ນະ ເພິ່ນກໍເອົາບໍ່ໄດ້ຄືເກົ່າ ພໍຊິແບກມາໄດ້ເນາະ. ອ້າຍເນາະ. ໂດຍ ໂດຍ. ໂອ້ຍ ພີ່ນ້ອງເອີຍ. ເອົາ ແຕ່ນັ້ນໄປຊະ ອ້າຍເພິ່ນບໍ່ເປັນໄປເອົານຳໝູ່ເຂົ້າມາ. ໄປທາງບໍ່ຈິດຢູ່ໃດເລີຍ. ຂະໜົມເບິດແຫຼະເນາະ. ເງິນນຳພະອາຈານກໍບໍ່ກ້າລົງໄປເອົາອ້າຍເພິ່ນ ຊັ້ນກໍໄດ້ເດ້ ຂະໜົມເງິນເພິ່ນຢາຍ. ອ້າຍເພິ່ນສູບຫືດບໍ່ນີ້? ເພິ່ນດູດຫືດບໍ່? ຊື້ອັນແບບ ຊື້ຢູ່ໃສຈະຫືດນະ ປູກເອົາເອງບໍ່? ປູກ. ປູກ ໂອ້ໂຫ. ເພິ່ນໃຫ້ປູກ. ເນາະ ແບ່ງໆກັນຊະເນາະ ພໍບໍ່ເສຍໃຈ ພີ່ນ້ອງ. ເຈົ້າໄດ້ເນາະ ເຈົ້າເນາະ ເຈົ້າໄດ້ ລູກໄດ້ແລ້ວ ແມ່ຕູ້ໄດ້ແລ້ວ ນຳນີ້ໄດ້ເບິດແລ້ວ ພີ່ນ້ອງ ຍັງແຕ່ອ້າຍເພິ່ນ ອ້າຍເນາະ. ເບິ່ງຊັ້ນ ຫາເບິ່ງກ່ອນ ພີ່ນ້ອງເອີຍ ເນາະ. ອັນນີ້ເອົາໃຫ້ອ້າຍເພິ່ນເດີ ເພາະວ່າພະອາຈານເພິ່ນແຈກຄົນລະ 20 ພັນເນາະ ອັນນີ້ກໍ 20 ພັນ ເງິນບ່າວຕ້າເອງຫັ້ນແຫຼະ. ໂດຍ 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 ນັບຢູ່ຄົບ 20 ພັນຄືໝູ່ຢູ່ບໍ່ຫັ້ນ? 10 ເນາະ ນີ້ຫ້າ ນີ້ຫ້າ ພີ່ນ້ອງ ລວມກັນ 20 ໂດຍ ນ້ອງເພິ່ນໄດ້ແລ້ວນີ້ ໄດ້ແລ້ວ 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 ຈື່ຢູ່ນີ້ ໄດ້ບໍ່ແລ້ວດອກນ້ອງເພິ່ນນີ້ ຍັງແຕ່ອ້າຍເພິ່ນ. ໂອເຄ ດຽວເຮົາໄດ້ເຂົ້າມາຮອບໜ້າ ພໍ້ກັນໃໝ່ເນາະ ກັບກ່ອນເດີ. ລາວວ່າຖ້າເປັນໄປໄດ້ເນາະ ຖ້າມີຜູ້ຢາກຊົດຢາກຊ່ອຍກັນນີ້ແລ້ວ ນິ້ນເຮືອນນິ້ນສັງກະສີແຫຼະ ເອື້ອຍລາວວ່າເນາະ. ໂອເຄ ຊັ້ນ ໂອ້ ໄມ້ຜານີ້. ໂດຍ ໂດຍ ບ່າວກັບເດີ ນ້ຳເພັດເດີ. ສະບາຍດີເດີ ໂດຍ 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 ໄປຊັ້ນພີ່ນ້ອງເອີຍ. ໂອ້ໂທ້ເນາະ ອອກໄປພີ່ນ້ອງເອີຍ ແຈກເຂົ້າຕົ້ມຂະໜົມພີ່ນ້ອງເນາະ ຜູ້ລະ 10 ພັນ 20 ພັນ ພີ່ນ້ອງເນາະ ແບບວ່າໃຫ້ໄດ້ທົ່ວກັນເບິດໝູ່ບ້ານຊີ້ນະ ຈັ່ງບໍ່ນ້ອຍໃຈພີ່ນ້ອງເນາະ. ຈັກໜ້ອຍຊິວ່າ ໂອ້ ເຈົ້າໄດ້ ຂ້ອຍໄດ້. ໄປຊະພີ່ນ້ອງເນາະ ຈັ່ງໃດທາງບ່າວຕ້າຊິໄດ້ຂໍໂຕກັບກ່ອນພີ່ນ້ອງເນາະ. ຈັ່ງໃດກໍຂອບມຸກຂອບໃຈຫຼາຍໆ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມທາງຊ່ອງພໍ່ນ້ອງມິນນີ້ເນາະພີ່ນ້ອງເນາະ. ຖືວ່າດົນເຕີບແລ້ວພີ່ນ້ອງເອີຍ ບໍ່ໄດ້ລົງຄລິບ. ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ບາຍບາຍ.